ອັບເດດຝົນຟ້າອາກາດປະຈຳວັນທີ 5 ພຶດສະພາ 2026 ເປັນ EP 2 ເລີ່ມແຕ່ຊ່ວງເຊົ້າຈົນຮອດຊ່ວງເດິກຂອງວັນທີ 5. ໃນຂະນະນີ້ຝົນກຳລັງຕົກຢູ່ທາງພາກເໜືອ, ຕົກຢູ່ທາງຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ໄຊຍະບູລີ, ນະຄອນຫຼວງວຽງຈັນ ແລະກໍແຂວງວຽງຈັນ. ຈະມີໂອກາດຕົກຈົນຮອດສວຍ ຈົນຮອດທ່ຽງ ແລະກໍຝົນຈະຄ່ອຍໆຂະຫຍັບໄປທາງດ້ານຕາເວັນອອກ, ຈະມີຊຽງຂວາງ, ຫົວພັນໃນຊ່ວງທ່ຽງ. ໄຊສົມບູນ, ຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ ແລະກໍຢູ່ທາງພາກໃຕ້ນີ້ຈະມີຢູ່ປາກຊ່ອງ ແລະກໍຂະຫຍັບເບິ່ງຊ່ວງບ່າຍຫາຄ່ຳນີ້ ຝົນຈະເລີ່ມຂະຫຍັບໄປທາງດ້ານຕາເວັນອອກອີກ, ຈະມີຜົ້ງສາລີ, ຫົວພັນ, ຊຽງຂວາງ, ໄຊສົມບູນ ແລະກໍຢູ່ທາງພາກໃຕ້ນີ້ແມ່ນແຂວງເຊກອງ, ບາງພື້ນທີ່ຂອງແຂວງສາລະວັນ, ບາງພື້ນທີ່ຂອງແຂວງຈຳປາສັກ ແລະກໍບາງພື້ນທີ່ຂອງແຂວງອັດຕະປື. ແລະກໍຊ່ວງເດິກນີ້ຝົນຢູ່ທາງພາກເໜືອຈະເລີ່ມກັບມາກວມເອົາຫຼາຍພື້ນທີ່ ທັງໄຊຍະບູລີ, ຫຼວງພະບາງ, ອຸດົມໄຊ, ຜົ້ງສາລີ, ຫົວພັນ, ຊຽງຂວາງ, ໄຊສົມບູນ. ສ່ວນທາງພາກໃຕ້ນີ້ຝົນຈະຕົກຢູ່ຫຼາຍພື້ນທີ່, ເກືອບທຸກພື້ນທີ່ຂອງພາກໃຕ້. ຝົນຈະມີໂອກາດຕົກຈົນຮອດເດິກ, ໂດຍສະເພາະແມ່ນທາງພາກເໜືອ ຈະຕົກຈົນຮອດມື້ເຊົ້າຂອງວັນຖັດໄປ.